ງາມເນາະ ອາແລັກບັອກບໍ່? ງາມ ງາມ ອາແລັກບັອກ. ເອີ ອາແລັກບັອກ. ໄປຂາຍເຄື່ອງບໍ່? ໄປຂາຍເຄື່ອງ ໄປຫວາຍ ຫວາຍ ຂາຍຫວາຍ. ເອີ ເຮັດອັນນີ້ດູ ຂອບໃຈຫຼາຍໆ. ສາມຖົງກິນເມືອນຳທາງ. ດຽວກູກູ ເອີ ກູກູເນາະ ກູກູນຳແມ່ນົບເນາະ. ເອີ ຂອບໃຈເດີ. ຂອບໃຈ ຂອບໃຈ. ອີ່ແມ່ສາມຖົງ ຄົນລະສາມຖົງ. ກິນນ້ຳຍາງນຳ. ຂອບໃຈເດີລູກເອີຍ. ໂດຍ ໂດຍ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ບັນຍາກາດຍາມເຊົ້າໆ ພົບກັນຄືເກົ່າຄືເດີມກັບບ່າວສີຫອມ ທີມງານຊົນນະບົດທຸກຄົນເລີຍ. ມື້ນີ້ກະເປັນຕອນເຊົ້າວັນທີ 17 ເດືອນ 7 ປີ 2026 ອັບເດດລ່າສຸດທຸກຄົນ ຢູ່ທີ່ຂົວຂ້າມນ້ຳເຊໂປນ ຢູ່ທີ່ເທດສະບານເມືອງສະໝວຍ ແຂວງສາລະວັນ ພີ່ນ້ອງ. ມື້ນີ້ເດີນທາງມາໄກ ກະມີເວລາອີກເວລາໜຶ່ງທີ່ຊຸມເຮົາໄດ້ຕັດສິນໃຈເດີນທາງລຸຍດ່ຽວມາແຕ່ເມືອງພີນທຸກຄົນ. ຜ່ານເມືອງເຊໂປນ ເມືອງພີນ ເຊໂປນ ແລ້ວກະເມືອງນອງ ແລ້ວກະເມືອງຕາໂອ້ຍ ແລ້ວກະເມືອງສະໝວຍ. ເມືອງນີ້ເປັນເມືອງທີສີ່ທີ່ບ່າວສີຫອມມາໃນຄັ້ງນີ້ ກະມາໃນຊ່ວງຍາມຝົນທຸກຄົນ. ແຕ່ວ່າຢູ່ບ້ານຂ້ອຍນະ ເມືອງພີນບໍ ເຊໂປນ ເມືອງນອງນະ ເປັນເຂດທີ່ພາຍຸກຳລັງເຮົາໃນຊ່ວງສອງສາມມື້ຜ່ານມານະ. ແຕ່ວ່າມື້ນີ້ເປັນມື້ວັນທີ 17 ນີ້ຂອງເດືອນ 7 ຂ້ອຍມາທີ່ເມືອງສະໝວຍນີ້ ເຂົາເວົ້າວ່າຝົນບໍ່ໄດ້ຕົກໄດ້ສີ່ຫ້າມື້ແລ້ວນະ. ສະນັ້ນບັນດາແຖວທາງຕ່າງໆ ກໍຈະມີຂີ້ຝຸ່ນບາງເລັກນ້ອຍນະ. ຖ້າວ່າຝົນຕົກ ແມ່ນ້ຳເຊໂປນມັນຕ້ອງປ່ຽນເປັນສີແດງ. ອັນນີ້ແມ່ນ້ຳເຊໂປນຍັງໃສຄືເກົ່າ ແລ້ວກໍຍັງນ້ຳກໍຍັງມີຫຼາຍໄດ໋ທຸກຄົນເອີຍ. ເອົາ ມາເບິ່ງນຳກັນ ວິວງາມໆເດ້ຍາມເຊົ້າ. ນີ້ເບິ່ງກວ່າພີ່ນ້ອງເອີຍ ວິວທິວທັດທຳມະຊາດຂອງເມືອງສະໝວຍນີ້ມັນງາມນະ ເປັນເລີຍຂ້ອຍຈັ່ງມາດຸ ມາເບິ່ງທຳມະຊາດ ມາເບິ່ງວິຖີຊີວິດທີ່ເປັນຄວາມດັ້ງເດີມ ດັ້ງເດີມ. ສັງເກດເອົາ ອັນນີ້ຄືແມ່ນ້ຳເຊໂປນທີ່ໄຫຼຕົກເຊີແມ່ນ້ຳເຊບັງເຮງ ຢູ່ເທດສະບານເມືອງເຊໂປນ ແຂວງສະຫວັນນະເຂດນະ. ອັນນີ້ຄືບ່ອນຈຸດຫາປາຂອງເຂົາເຈົ້າ ເຂົາເຈົ້າຈະປານຄັນແລ້ວກໍປ່ອຍນ້ຳລົງເປັນແລວໜຶ່ງ ແລ້ວກໍເຊີຈິບເຊີໂຕ່ງທຸກຄົນນະ ກໍເປັນບ່ອນທຳມາຫາກິນຂອງຊາວບ້ານ. ນ້ຳນີ້ຍັງໃສຍັງດຳຢູ່ ບົ່ງບອກເຖິງວ່າຟ້າຝົນຢູ່ໃນພາກເໜືອຂອງ ຫຼືວ່າຍອດແມ່ນ້ຳເຊໂປນນີ້ຍັງມີທັນແລະມີຝົນຟ້າຕົກທີ່ໜັກຄືແຖວພາກໃຕ້ເຮົາ ແຖວພຸ້ນລະ ແຖວເຊໂປນນີ້ມັນເປັນແມ່ນ້ຳທີ່ໃຫຍ່ແລ້ວອັນນີ້. ແຕ່ມານີ້ແມ່ນ້ຳນ້ອຍໆ ແລ້ວກໍຕື້ນໆ ເປັນບ່ອນທຳມາຫາກິນຂອງຊາວບ້ານ ລະຊ້ອນປູຊ້ອນປາຢູ່ນີ້ແຫຼະ. ເທດສະບານເມືອງສະໝວຍ ແຂວງສາລະວັນ. ໂອ້ຍ ເວລາລົດແລ່ນເຂົ້າມານີ້ ຝົນຍຸດໆເລີຍນີ້ ຄືໂຄຊິຫັກເນາະ. ມຸມ 360 ອົງສາພີ່ນ້ອງ. ປຸ ຍາມເຊົ້ານີ້ຈະມີທະເລໝອກ ມີເມກໝອກໄດ໋ ປົກຄຸມໃນຍາມເຊົ້າ ບັນດາທ້ອງຟ້າຕ່າງໆ. ເອົາ ອັນນີ້ຄືພາບບັນຍາກາດໃນຂົວແມ່ນ້ຳເຊໂປນ ຂົວຂ້າມນ້ຳນີ້ ເຮົາຈະເຫັນລົດບັນທຸກຫຼາຍໆຄັນແລ່ນກາຍໄປກາຍມານະ ແຕ່ກໍສຽວໆນະ ເຂົາເຈົ້າແລ່ນໄວຂະໜາດເລີຍ ເຮົາໂຄນີ້ກໍໄດ້. ໂອ້ ເບິ່ງຄັນນີ້ມາ ໂອ້ໂຫ ມັນສັ່ນສະເທືອນເບິດເລີຍ. ມາຫຼິ້ນຢູ່ໂຄພີ້ເນາະ. ອໍ ບ້ານເລີໂຕ? ຮະ? ບ້ານໃດໂຕ? ບ້ານອາຈິງແລງ. ບ້ານອາຈິງ ອາຈິງແລງ. ອໍ ມານຳກັນ ມາເບິ່ງຜູ້ສາວ ຜູ້ສາວຢູ່ເທິງ ຜູ້ສາວ. ຮະ ຍາມແລງຜູ້ສາວຫຼາຍຢູ່ນີ້ເນາະ. ຫຼາຍ. ອໍ ຍາມແລງຜູ້ສາວຫຼາຍ. ເອົາ ອັນນີ້ຄືພາບບັນຍາກາດຢູ່ໃນໂຂທຸກຄົນ ໂຂຫ້າມນ້ຳເຊໂປນ. ອັນນີ້ຄືທິດຕາເວັນອອກເດີ ທິດເດີ ທິດຕາເວັນອອກນີ້ ແມ່ນ້ຳເຊໂປນຈາກປູ້ແລະໂຄ້ງຍາວຢຽດຂຶ້ນໄປຜ່ານເມືອງພີ້ເລີ ອາດຈະຜ່ານເມືອງດັກຈຶງ ຫຼືເມືອງກະລຶມປະມານນີ້. ບ່າວສີຫອມກໍບໍ່ທັນຮູ້ຈັກຂໍ້ມູນລາຍລະອຽດກັບທີ່ຕົ້ນກຳເນີດຂອງແມ່ນ້ຳເຊໂປນ. ຖ້າວ່າຜູ້ໃດຮູ້ຈັກກໍຄອມເມັນມາບອກເດີທຸກຄົນເດີ. ຫຼືມີພີ່ນ້ອງທາງເມືອງກະລຶມບໍ່ ຜູ້ທີ່ຕັ້ງພື້ນຖານພູມລຳເນົາຢູ່ທີ່ຍອດແມ່ນ້ຳເຊໂປນ ຄອມເມັນມາບອກເດີວ່າມັນກຳເນີດມາຈາກຊິເລີ ເມືອງເລີ ຫຼືມາແຕ່ຫວຽດນາມບໍ່? ອັນນີ້ບ່າວສີຫອມຍັງບໍ່ທັນຮູ້ຈັກ. ເອົາພາບບັນຍາກາດຍາມເຊົ້າມາຝາກ. ເປົ້າໝາຍປາຍທາງເຮົາມື້ນີ້ ບ່າວສີຫອມນີ້ຊິເດີນທາງໄປບ້ານຕັງກວນ ເມືອງສະໝວຍ ແຂວງສາລະວັນ ເດີນທາງໄປເຂດຊາຍແດນຫວຽດນາມທຸກຄົນ. ເຖິງແລ້ວ ບໍ່ໄດ້ໄປ ຫາບ່າວເຕີມຄົນດອຍ ໄປຫາບ່າວຄຸຍຄົນມັກເລາະພຸ້ນແຫຼະ ໄປຫາຕາມຕິດວິຖີຊີວິດຂອງບັນດາຜູ້ແຊຜູ້ສາວ ຜູ້ບ່າວຜູ້ແພ້ວນີ້ແຫຼະ ແມ່ຮ້າງນາງໝ້າຍໄປໝົດທຸກຄົນເດີ. ບັນຍາກາດມັນເປັນແນວເລີຊ່ວງນີ້. ຊ່ວງນີ້ສ່ວນຫຼາຍກະເຂົາເຈົ້າກຳລັງເສຍຫຍ້າໄຮ່ແຫຼະດຽວນີ້ນະ. ເຮົາກໍເລີຍໄປທ່ຽວຊ່ວງໜ້າຝົນນີ້. ບັນຍາກາດມັນງາມທຸກຄົນນະ. ແຕ່ວ່າມາມື້ນີ້ນີ້ ມື້ວານນີ້ຂ້ອຍມາຜູ້ດຽວ ແຕ່ມື້ນີ້ມາເຈີກັບບ່າວໂນດພາເລາະຢູ່ທີ່ເມືອງສະໝວຍມື້ຄືນນີ້ໄດ໋. ເຈີກັນແບບບັງເອີນ ມາແບບບໍ່ໄດ້ນັດກັນທຸກຄົນ. ນີ້ ເຈີກັນໂດຍບັງເອີນມື້ວານນີ້. ກັບທັກທາຍສະບາຍດີ. ດ້ວຍຄວາມບັງເອີນເນາະ. ມາທາງໃດໂຕ? ມາແຕ່ທ່າພັງທອງ. ໂອ້ ອອກມາແຕ່ສະຫວັນ ແລ້ວມາທາງພະທາດໂພນ. ກາຍທາງແວ່ທາດໂພນເນາະ ມາທາງເມືອງຈຳພອນ. ເມືອງສອງຄອນເນາະ. ເມືອງສອງຄອນ. ເອີ ມາເມືອງສອງຄອນ ມາທາງຫຼັກ 35 ແລ້ວກໍມາເຊີເມືອງທ່າປາງທອງ. ແມ່ນ. ມາທາງຕຸ້ມລານ. ຕຸ້ມລານ ອອກທາງຕຸ້ມລານ. ແລ້ວກໍມາເຊີເມືອງຕະໂອ້ຍ. ແມ່ນ. ປາໂທ້ ອ້ອມໄກເຕີບເລີຍ. ປະມານ 200 ປາຍກິໂລ. 200 ປາຍ. ອໍ ໄກກວ່ານີ້ປະມານ 30. ໂອ້ ເຈົ້າ ຫ່າງຈາກຈຸດນີ້ໄປປະມານ ໂອ້ ຫ່າງຈາກທາງປົກກະຕິເຮົາມາແຕ່ເມືອງເນາະ. ຫ່າງກັນ ເອີ ລື່ນກັນປະມານ 30 ໂລ. 30 ກິໂລ. ໂອ້ ມາເຈີເພິ່ນຢູ່ທີ່ເມືອງສະໝວຍມື້ຄືນເລີຍເນາະ ນຳກັນ. ປະ ມື້ນີ້ລຸຍນຳກັນເນາະ. ແມ່ນ. ໂອເຄ ເດີນທາງສອງອ້າຍນ້ອງເຮົາ ໄດ້ໝູ່ແລ້ວພີ່ນ້ອງເອີຍ. ອັນນີ້ຄືເສັ້ນທາງທີ່ເຮົາຈະໄປບ້ານຕັງກວນນີ້ເດ້. ນຳຕາມສາຍທາງໂຕນີ້ທຸກຄົນ ຊື່ພຸ້ນແຫຼະ ຄົດໂຄ້ງງົງເງໄປຕາມພູຕ່າງໆນະ. ແລ້ວເສັ້ນທາງໂຕບ່າວໂນດຢູ່ນັ້ນກໍຈະຂຶ້ນໄປວັດພູ ໄປທາງຊ້າຍນີ້ກໍຈະເປັນໄປຊາຍແດນ ໄປແດນລະໄລ ເສັ້ນທາງອອກສູ່ຫວຽດນາມ. ອໍ ເດ້ ເອົາເມືອເຮືອນບໍ່? ຮະ ເດີງຕະໝໍນີ້ ຕາດຸງ ຕາດຸງ ຕາດຸງ. ອໍ ມາກວາດເອົາ ເອີ ເມືອເຮັດເຮືອນ. ເອີ ເດີງຈູ ກຸຍ ກຸຍບໍ່? ເອີ ກຸຍ ກຸຍຈູອາແຕ ອາຈ້ອຍ. ເອີ ກຸຍອາຈ້ອຍ. ອໍ ເອົາເມືອເຮັດເຮືອນເນາະ. ເອີ ຢືງດຸງ ຕະໝໍດຸງ ຕະດຸງ. ເອີ ແມ່ເພິ່ນຄອຍກວາດທ້ອນໂຮມເອົາຂີ້ຫີນບົດທີ່ເຂົາເຈົ້າມີໄດ້ໃຊ້ແລ້ວ. ຂີ້ຫີນນີ້ກະມາຈາກບໍລິສັດທີ່ເຮັດທາງດຳໄປເຊີຊາຍແດນນະ ແຕ່ຕອນນີ້ເຂົາເຈົ້າໄມ່ໄດ້ໃຊ້ແລ້ວລະ. ຊາວບ້ານນີ້ກໍເລີຍມາຕໍ່ທ້ອນໂຮມເອົາ ມາເຕົ້າໂຮມເອົາ ເພື່ອໄປເຮັດເຮືອນ. ໂອ້ ເຂົາເຈົ້າເກັບທ້ອນໂຮມເຊີກະພ້າ ແລ້ວກໍອອງມື້ໃດ. ເອົາ ອັນນີ້ຄືການທ້ອນໂຮມເອົາກ້ອນຂີ້ຫີນ ເທື່ອລະເລັກເທື່ອລະນ້ອຍ ເພື່ອນຳໄປສູ່ການປຸກສ້າງເປັນອາຄານບ້ານເຮືອນ ສະຖານທີ່ພັກເຊົາຫຼົບນອນທຸກຄົນເອີຍ. ນີ້ເພິ່ນຊິອອງຊື່ນີ້ໄດ໋ນີ້. ອໍ ອັນນີ້ຈະເປັນຕິບເຂົ້າຕິບນ້ຳ. ເອີ ສະແດງວ່າມື້ນີ້ນີ້ຢູ່ນີ້ໝົດມື້ໄດ໋ນີ້. ນີ້ເກັບຊື່ນີ້ພ້ອມ ແລ້ວເພິ່ນຈະເອົາລົດໄຖຊິງມາແກ່ເອົາ. ນີ້ ເອົາເຊີນີ້ ເຊີກະສອບ ກະສອບນີ້ພໍດີຍໍຂຶ້ນໄດ້. ຖ້າວ່າເຊີເຕັມກະສອບແລ້ວກໍຍໍບໍ່ໄດ້ ເພາະວ່ານ້ຳໜັກມັນສູງ. ເນື້ອທີ່ບໍລິເວນກວ້າງຂວາງ ເໝາະສົມສຳລັບເຮັດສວນກາເຟແຖວນີ້ ດິນດຳນ້ຳຊຸ່ມ. ຄັກເນາະເກາະອີ່ແມ່ເນາະ ງາມເນາະ. ອາແຣກບັອກບໍ່? ງາມ ງາມ ອາແຣກບັອກ. ເອີ ອາແຣກບັອກ. ອາແຣກບັອກ. ເອີ ຈາດ້ວຍຢູ່ນີ້ເລີຍມື້ນີ້ບໍ່? ເອີ ຈາດ້ວຍ. ອໍ ກິນເຂົ້າຢູ່ນີ້ເລີຍ. ເອີ. ອໍ ໂຮມໄວ້ຫຼາຍໆ ລະເອົາລົດມາເອົາ. ລົດຊິງເນາະ ລົດໄຖ. ລົດຊິງ ລົດໄຖ. ລົດໄຖຊິງ ເກັບເອົາເນາະ. ເອີ. ມາເປັນກະສອບກະສອບ. ອີ່ແມ່ເຮັດຜູ້ດຽວ ມານະ ມານະ. ອໍ ມານະ. ເຮັດຜູ້ດຽວເນາະ ຄອຍກວາດໂຮມເອົາ ເທື່ອລະເລັກເທື່ອລະນ້ອຍ ແລ້ວເອົາໃສ່ກະເປົາ ໃສ່ກະສອບ. ເອີ ເອົາ ເພື່ອຊິໄດ້ເຮືອນເນາະ. ໄຖເອົາເນາະ. ອັນນີ້ເບິ່ງກວ່າທາງໆ ແລ້ວແບະສັງກະສີໄປເຮັດເຮືອນນີ້ເດ້. ອໍ ແນວນີ້ໄດ້ວິຖີຊີວິດຄົນແຖວນີ້ນະ ຊົນເຜົ່າປາໂກະ. ໃສ່ລົດຈັກ ໃສ່ລົດໄຖນະ ໃນການຂົນສົ່ງສິນຄ້າ ໃນການເຂົ້າບ້ານເຂົ້າເຮືອນເຂົາເຈົ້າ. ຂີ້ຫີນເຫຼືອຈາກເຂົາໄປເຮັດທາງນະ ກໍຈະປະມານນີ້. ໝົດມື້ເລີຍ ເພິ່ນເອົາເຂົ້າມາກິນຢູ່ນີ້ເລີຍ ຈາໂດຍຢູ່ນີ້ເລີຍ ອາແຣກບັອກຢູ່ນີ້ເລີຍ. ໂປະເນີ. ເອີ. ໂອ້ໂຫ ຝົນກຳລັງເລີ່ມມາແລ້ວນະທຸກຄົນເອີຍ ແຕ່ເຊົ້າໆເລີຍ. ມື້ນີ້ເຮົາ ເດີນທາງພ້ອມສາຍຝົນຄືເກົ່ານະ ເພາະວ່າຫຼີກລ່ຽງບໍ່ໄດ້ລະ ຊ່ວງໜ້ານີ້ກໍຄືຊ່ວງໜ້າຝົນ ການໄປການມາ ແລະກໍຄືເຮົາຕ້ອງຖືເສື້ອຢາງໄປນຳເລີຍ ຖ້າວ່າຝົນຕົກແຮງເຮົາກໍນຸ່ງເສື້ອຢາງນະ. ເອົາ ບັນຍາກາດນີ້ເຢັນໆ ໄດ໋ ອາກາດແຖວນີ້. ເຮົາຊິມຸ່ງໜ້າພຸ້ນແຫຼະ ໜາວສ່ຳໃດເຮົາກໍອົດເອົາ ສຳຜັດບັນຍາກາດ ໜາວສ່ຳໃດເຮົາກໍໄດ້ເຫັນສ່ຳນີ້ລະ ໄດ້ສຳຜັດ ໄດ້ທົດລອງຕົວຈິງທຸກຄົນເດ້. ວິວງາມໆ ແຖວນີ້ ບ້ານເຮືອນເຂົາເຈົ້າແຖວນີ້ນີ້ ຄ້າຍໆ ຄືກັບຄົນຫວຽດນາມເລີຍ ຄ້າຍຄືບ້ານຫວຽດ. ກະແສລົມນີ້ຈະແຮງໆ ໄດ໋ ເອົາ ສຽງລົບກວນຈາກລົມແດ່ໜ້ອຍໜຶ່ງເດີພີ່ນ້ອງເດີ ແນວໃດກະອົດທົນຟັງໄປນຳກັນ. ອັນນີ້ເຮືອນເຂົາເຈົ້າກໍຕັ້ງຢູ່ແບບນີ້ນະ ຢູ່ແບບລຽບງ່າຍ. ເສັ້ນທາງຖະໜົນຫົນທາງຢູ່ເມືອງສະໝຸຍນີ້ ຍອມຮັບວ່າເຂົາເຈົ້າເຮັດໄດ້ດີໄດ໋. ເສັ້ນທາງອອກສູ່ຊົນນະບົດນີ້ ສ່ວນຫຼາຍກໍເປັນເສັ້ນທາງຢາງ. ຖ້າວ່າບໍ່ມີຢາງ ເຂົາເຈົ້າຕ້ອງປູຫີນແລ້ວ ເອົາຂີ້ຫີນມາປູເຊີ. ມີຮ້ານຄ້າຂາຍເຄື່ອງ ໄອເດຍເຮັດເຮືອນນີ້ແບບດຽວກັບພີ່ນ້ອງຢູ່ຫວຽດນາມເລີຍ ຢູ່ກັນແບບນີ້ ຢູ່ຕາມສວນຫົວມັນຕົ້ນ ຕາມສວນໄຮ່ຕ່າງໆ ຫັ້ນເດ ກຳລັງປຸກເຮືອນ ເຫັນບໍ່ ຫຼັງນ້ອຍໆ ນ້ອຍໆ ເຂົາເຈົ້າຢູ່. ອໍ ອັນນີ້ ຍາມຝົນມານີ້ອາກາດໜາວໆ ນະແຖວນີ້. ໜາວເນາະ ບ້ານເຈົ້າເນາະ. ອາແງດເນາະ. ໂອ້ ຄືຫວຽດເລີຍເນາະ ຄືຢູ່ຫວຽດນາມເນາະ. ອໍ ເອົາ ອັນນີ້ບ້ານຫຍັງເກາະອັນນີ້? ບ້ານພິນອາ. ອໍ ບ້ານພິນອາ. ຫ່າງໄກຈາກເທດສະບານເມືອງສະໝຸຍມາກະມີໄກໄປເລີຍປະມານ 2 ກິໂລແມັດທຸກຄົນ. ນີ້ໄດ໋ ເສັ້ນທາງໄດ໋. ເອົາ ຊາວບ້ານນີ້ກະຕັ້ງບ້ານເຮືອນຢູ່ຕາມສວນ ສ່ວນຫຼາຍເຂົາເຈົ້າຢູ່ຕາມດິນໄຮ່ດິນສວນຕ່າງໆ ປຸກເຮືອນມັນຢູ່ກະແຈກກະຈາຍຂະຫຍາຍອອກໄປເລີຍ ເພາະວ່າເທດສະບານເມືອງມັນກະ ໃນອະນາຄົດ ເນື້ອທີ່ມັນກໍຈະຄັບແຄບ ສະນັ້ນເຂົາເຈົ້າກໍຕື່ນໂຕອອກມາຢູ່ເນາະທ່າເລີຍ. ຕໍ່ໜ້າໄປກໍຊິກາຍເປັນເທດສະບານເມືອງໝົດລະແຖວນີ້. ອໍ ໂທ້ ທຳມະຊາດນີ້ສຸດຍອດເລີຍ. ດິນແຖວນີ້ປູກກາເຟງາມໆ ໄດ໋ ເໝາະສົມທີ່ສຸດເລີຍ. ແຕ່ຕອນນີ້ເຂົາເຈົ້າປູກມັນຕົ້ນ ເພາະວ່າມັນໄດ້ຂາຍໄວ. ປູກປີໜຶ່ງກະປະມານ 4-5 ເດືອນ ເຂົາເຈົ້າກໍໄດ້ຂາຍເລີຍ. ມັນເຫັນເງິນໄວ ເຂົາເຈົ້າກໍເລີຍປູກມັນຕົ້ນ. ອັນທີສອງມາ ປູກໃນຍຸກກ່ອນໆ ເລີຍແມ່ນຢາງບູງເດີ ຕົ້ນໄມ້ຢາງບູງນີ້ແມ່ນໝົດເລີຍປ່າແຖວນີ້. ເດ້ ປ່າໄມ້ຢາງບູງເດ້ ຂວາມື. ໂອ້ຍ ອາກາດເຢືອກເຢັນມື້ນີ້. ສ່ວນຫຼາຍກະພີ່ນ້ອງຊາວຫວຽດນາມ ເຂົາເຈົ້າມາເຊົ່າທີ່ດິນຢູ່ນີ້ ຂາຍເຄື່ອງ ຂາຍສິນຄ້າຕ່າງໆ ນະ. ຕົວຢ່າງກໍຄື ຕົວນີ້ກໍຈະເປັນຮ້ານຂອງຫວຽດນາມ ຈະຂາຍເຂົ້າປຸ້ນ ເຝີ ປະມານນີ້ ເຄື່ອງດື່ມຕ່າງໆ. ເຂົາເຈົ້າກໍພາລູກພາເມມາຢູ່ພີ້. ເຮືອນນີ້ເຂົາເຈົ້າເຮັດຫຼັງນ້ອຍໆ ສອງຫ້ອງ ຕາມງົບປະມານນະ. ເຂົາເຈົ້າຈະບໍ່ໄດ້ເຮັດເຍີະ ເຂົາເຈົ້າກໍຢູ່ໄປແບບນີ້ລະ. ມີສ່ຳໃດເຮັດສ່ຳນັ້ນ ແລ້ວຈັ່ງເກາະຕໍ່ເຕີມອອກໄປເລື້ອຍໆ. ມີໂຮງງານອຸດສາຫະກຳ ອັນນີ້ຄືໂຮງງານມັນຕົ້ນນະ ຮັບຊື້ມັນຕົ້ນນຳຊາວບ້ານແຖວບໍລິເວນແຖວນີ້ແຫຼະ. ໂທ້ ເສັ້ນທາງເຮົາໄປນີ້ໜ້າຈະໂຫດແນ່ນອນ ເພາະວ່າຢູ່ພຸ້ນແຫຼະ ຈຸດບ້ານຕັງກວນ ບ້ານເບົາເຕີມພຸ້ນແຫຼະ ເສັ້ນທາງມັນຈະໂຫດ. ອໍ ລົດເຂົາເຈົ້າໄປແຖວນີ້ມີແຕ່ລົດເຂົາເຈົ້າແຕ່ງ ສຳລັບລຸຍຂີ້ຕົມໂດຍສະເພາະເລີຍ. ນີ້ ຄ່ອຍເຮັດໄປເລື້ອຍ. ເຂົາເຈົ້າມີທ່າແຮງໜຶ່ງມາສັດລ້ຽງງົວຄວາຍແຖວນີ້ ແລ້ວກໍຂາຍເຄື່ອງປ່າຂອງດົງຕາມລະດູການ. ຢູ່ກັນແບບງຽບໆ ລ້ຽງງົວ ລ້ຽງຄວາຍ ລ້ຽງແບ້. ຊົນນະບົດບົນດອຍພີ່ນ້ອງ. ລົດໄຖຊິງ ອັນເດ ນີ້ແຫຼະ ເຂົາເຈົ້າເກັບເອົາຂີ້ຫີນແຕ່ລະ ເປັນແມ່ຕູ້ເພິ່ນເກັບຂີ້ຫີນ ເຈົ້າມາເຮັດເຮືອນແຖວພີ້ລະ. ຕໍ່ໜ້າໄປນີ້ຈະເປັນບ້ານລະຫວ່າເໜືອເດ້ບາດນີ້. ອັນນີ້ກໍເຮັດເຮືອນ ປຸກສ້າງໄປເລື້ອຍໆ. ໂອ້ໂຫ ບັນຍາກາດຄັກຫັ້ນເດ້ ທາງບາງບ່ອນກໍເປ່ເພນະ ເປັນໂບກເປັນຂຸມຈັ່ງຊີ້ແຫຼະ. ສ່ວນຫຼາຍຊາວບ້ານແຖວນີ້ມາອາບນ້ຳຫ້ວຍເດ້ ຫ້ວຍທີ່ເຂົາເຈົ້າອາບນ້ຳ. ອອກກະພາຍ່າງໃນຍາມເຊົ້າ. ມາແຕ່ເມືອງ. ເມືອງ. ຍ່າງເມືອບ້ານໃດນີ້? ບ້ານອາວາວ. ບ້ານອາວາວ. ໂອ້ ໄກເຕີບເນາະ. ໄກ. ໄປຂາຍເຄື່ອງບໍ່? ໄປຂາຍເຄື່ອງ ໄປຫວາຍ ຫວາຍ. ຂາຍຫວາຍ. ເອີ. ໝົດເນາະ. ແຍະເລີຍ. ອໍ ລູກສາວກໍໄປນຳ. ບັກຫຼ້າກໍຂາຍເຄື່ອງຄືກັນ ຂາຍຫວາຍ. ຍັງຂາຍຫວາຍ ຂາຍຜັກສະຫຼັດ. ອໍ ຂາຍຜັກ ຂາຍຫອຍ. ອໍ ຄັນໄດ້ຫອຍແລ້ວໄປຂາຍຢູ່ເມືອງ. ເອີ. ເລາະຂາຍຕາມຮ້ານຕາມເຮືອນຄົນແມ່ນບໍ່? ເອີ. ຕາມຕະຫຼາດ. ອໍ ໄປຂາຍຢູ່ຕະຫຼາດ. ເອີ. ບັດນີ້ໄປໄດ້ບໍ່ 7-8 ຫຼັກ ເມືອບ້ານເຈົ້າ ສ່ຳນັ້ນແຫຼະເນາະ. ໂອ້ ໂອ້ ຍ່າງໄປ ບ້ານອາວາວ. ເອີ ບ້ານອາວາວ ໂດຍ ໂດຍ ໂດຍ. ເອົາ ເຮົາໄປເທື່ອໜຶ່ງແລ້ວ ບ້ານອາວາວ. ຝົນຕົກແລ້ວ ບັນຍາກາດຄຶ້ມຟ້າຄຶ້ມຝົນ. ເຂົາເຈົ້າເມືອໄກເດ້ ເດີນທາງຈາກເທດສະບານເມືອງສະໝວຍ ຊິເມືອບ້ານອາວາວ ກະໄລຍະທາງປະມານ 8 ຫຼື 9 ຫຼັກ 10 ຫຼັກນະ. ກິນເຂົ້າເຊົ້າແລ້ວບໍ່? ຍັງ. ຍັງບໍ່ໄດ້ກິນເລີຍ. ຕອນເຊົ້ານີ້ຍ່າງມາພີ້ ບໍ່ມີກິນ. ບໍ່ມີອັນກິນ. ໂອ້ ລຸນີ້ກໍບໍ່ທັນກິນເຂົ້າແມ່ນບໍ່? ບໍ່ທັນ. ບໍ່ທັນກິນເຂົ້າ. ມັນ ເຮັດແນວນີ້ດູ ຂອບໃຈຫຼາຍໆ. ສາມຖົງກິນເມືອນຳທາງ. ດຽວກຸກຸ. ເອີ ກຸກຸເນາະ. ກຸກຸນັ້ນແມ່ນນົບເນາະ. ເອີ. ຂອບໃຈເດີ. ຂອບໃຈ ຂອບໃຈ. ອີ່ແມ່ສາມຖົງ ຄົນລະສາມຖົງ. ກິນນ້ຳຍ່າງນຳ. ຂອບໃຈເດີລູກເອີຍ. ໂດຍ ໂດຍ. ສູ້ໆ ຫາເງິນຂາຍ ຊື້ໄດ້ຂາຍໝານ. ມື້ລະໄປຫາອີກ ໄປຫາຜັກລະໄປຂາຍ ທຸກມື້ເລີຍເນາະ. ໂອ້ ເພື່ອຊິໄດ້ເງິນ ບໍ່ງ່າຍ. ບໍ່ມີແພຢາງໃສ່ເລີຍ ແຂ່ງຝົນໝົດເລີຍ. ບໍ່ມີ. ໂອ້. ເພິ່ນຢູ່ບ້ານໃດນີ້? ບ້ານ ອາວາວ. ບ້ານອາວາວ. ບ້ານອາວາວພຸ້ນ. ໄກອີ່ຫຼີ. ໂອ້ ໄກໄດ໋. ຍ່າງເຂົ້າໄປໄກເຕີບ. ຍ່າງ ຍ່າງ ໃຄແດ່ແຕ່ຂາຍເບິດເນາະ. ຂອບໃຈ ຂອບໃຈເດີລູກເອີຍ. ໂດຍ ໂດຍ. ເພິ່ນບໍ່ໄປນຳເຮົາເນາະ. ເພິ່ນຊິໄປພຸ້ນລະ. ເພິ່ນຊິຍ່າງເອງເນາະ. ເອີ. ງ່ອຍບໍ່ນີ້? ໃຈ. ງ່ອຍເນາະ. ກິນນຳກັນ. ກິນນຳກັນເດີ. ກິນເດີ ກິນເດີ. ເອີ ຍ່າງ ຍ່າງ ເພື່ອຊິຮອດບ້ານເຈົ້າໄກເຕີບ. ເອີ ກໍຄືເທດສະບານນີ້ກະ ເຮືອນເຂົາເຈົ້າກໍຄ່ອນຂ້າງໄດ້ດີໄດ໋ ມີເຮືອນແປ້ນ ກໍເປັນເຮືອນທີ່ເຄິ່ງຖາວອນລະ ແລ້ວກໍມີເຮືອນກໍ່ກໍຫຼາຍຫຼັງນະ ມີອາຫານຂາຍເຄື່ອງ ຮ້ານອ່ານເອກະສານຕ່າງໆ ນັ້ນເດ້ ກໍບໍລິການຄົນແຖວນີ້ແຫຼະພີ່ນ້ອງ. ເບິ່ງເອົານີ້ ເນື້ອທີ່ທຳການຜະລິດຂອງເຂົາເຈົ້ານີ້ ເຂົາເຈົ້າປູກໝາກຂິດເດ້ນີ້ ປູກໝາກເຜັດ ປູກຜັກນາງຕູ້ ອັນນີ້ໂຊນຜັກກະສິກຳເຂົາເຈົ້າເດ້ນີ້ ເຫັນບໍ່ ມີແຕ່ຜັກໂຫລະພາເຂົາເຈົ້າປູກນີ້. ຜັກໂຕນີ້ກໍຈະນຳໄປປ້ອນຕະຫຼາດ ໄປປ້ອນບັນດາຮ້ານອາຫານຕ່າງໆ ຮ້ານຫວຽດບໍ ຮ້ານຄົນລາວເຮົາທີ່ຕັ້ງຮ້ານຄ້າຂາຍເຄື່ອງ ຂາຍ ຕັ້ງຮ້ານອາຫານຢູ່ເຂດເທດສະບານເມືອງສະໝວຍນີ້. ເຮືອນຕິດດິນ ໂອ້ໂຫ ແອ້ມດ້ວຍຝາໄມ້ເຮ ຝາໄມ້ພຸງໄມ້ພາງ. ພື້ນທີ່ນີ້ເໝາະສົມສຳລັບປູກພືດກະສິກຳທັງນັ້ນເລີຍເດີ ພືດກະສິກຳ ຫຼື ພືດອຸດສາຫະກຳ. ຈະເປັນກາເຟບໍ່ແຖວນີ້ເດ້ ອາກາດແຖວນີ້ຊຸ່ມເຢັນຕະຫຼອດເລີຍແຖວນີ້ນະ. ທາງນີ້ຈະເປະຊຸ່ມ ຮອດຍາມເດືອນ 1 ເດືອນ 2 ມານີ້ ອາກາດມັນກໍຈະໜາວ ລົມກໍຈະແຮງນະ. ອໍ ກິນໝາກມີ້ໝາກໄມ້ຕ່າງໆແຖວນີ້. ໝູ່ບ້ານນີ້ຈະເປັນໝູ່ບ້ານຂອງພີ່ນ້ອງເຜົ່າກະໂດນະ ຢູ່ນີ້ນະ. ເຜົ່າກະໂດກັບເຜົ່າປາໂກະນີ້ ເຂົາເຈົ້າຈະຕັ້ງບ້ານເຮືອນຢູ່ຄ້າຍໆຄືກັນນະ. ບ້ານເກີດເຂົາເຈົ້າ ບ້ານດັ້ງເດີມເຂົາເຈົ້ານະ ໜ້າຈະຢູ່ບ້ານຕັງໂກ. ເຂົາເຈົ້າມາແລ້ວກໍປຸກ ອັນນີ້ຄືຖຽງ ໂຊນໄຮ່ ໂຊນມັນຕົ້ນເຂົາ ໄຮ່ເຂົາມາແລ້ວກໍປຸກມັງກອນ. ອັນນີ້ຄືວິໄສທັດຂອງຄົນເຂດນີ້ ເຂົາເຈົ້າມັກປູກຕົ້ນໄມ້ກິນໝາກຕ່າງໆນະ. ບ້ານສວນເອີຍ ເອົາກິນໝາກມີເດີ ເລີຍ ເລີຍ ຕາມສະບາຍ. ເຊີນ ອໍ ນີ້ໝາກມີ ຫຍັງນີ້ ໝາກມີ ປາໄນບໍ່? ປາໄນ ອໍ ປາໄນເນາະ ໝາກມີເກິ່ງນີ້ ເອີ ໝາກມີເກິ່ງ. ໂອ້ ພາກັນນັ່ງຫຼິ້ນມື້ນີ້ເນາະ ຝົນຕົກເນາະ ຝົນຕົກ. ເອີ ພຸ້ນ ອຸປະກອນຫາຢູ່ຫາກິນນີ້ ຄັກອີ່ຫຼີນີ້. ອະນົວະບໍ່ນີ້? ເອີ ແມ່ນ ອະນົວະ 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 ອະນອກ ອະນອກ. ບໍ່ແມ່ນອະນົວະເນາະ ອະນອກ ອະນອກຊອກບວຍ. ອະນອກຊອກບວຍ. ສະວິງຊ້ອນປາ. ອະນອກຊອກບວຍ. ເອີ ອໍ ມະນາຍນີ້ ປານາຍ. ຮະ ຢູ່ປັນໄຕ ອັນນີ້. ໂອ້ ເຈົ້າມາຢູ່ປັນໄຕ. ແມ່ນ ອັນນີ້ຕັນດີ. ຢູ່ພຸ້ນ ປັນໄຕຢູ່ພຸ້ນ. ແມ່ນ ຕັນດີອາເຊົາ ແຕ່ວ່າ ຄຸ້ມຊອງຄືກັນ ຢູ່ອາເຊົາ. ແມ່ນ ທາງໄປຫວຽດນາມ. ແມ່ນ. ອໍ ເປັນທາງຫາກະເຮັດໃໝ່ທາງນັ້ນ. ບ້ານເຈົ້າຢູ່ປັນໄຕ. ປັນໄຕກໍນີ້ເດ້ ປັນໄຕໃຫຍ່. ເອີ ເຫັນແລ້ວ ເຮົາໄປຮອດຕັງກວນ. ເອີ ເຮົາໄປຮອດບ້ານຕະໂລຍພຸ້ນ ເຮົາໄປ. ເອີ ທາງແຕ່ລະຄັກເນາະ ນີ້ເນາະ. ເອີ ໄຄນາ ຄັກບໍ່ທາງອອກມານີ້ ງາມບໍ່? ງາມເອີຍເນາະ. ງາມ ງາມ ງາມນີ້ກີ້ເນາະ ງາມ ງາມລຸເລີຍເນາະ. ເພິ່ນບໍ່ຮູ້ພາສາລາວ. ໂອ້ ບໍ່ຮູ້ພາສາລາວ. ແມ່ນ. ເວົ້າໄດ້ແຕ່ພາສາປາໂກະກະໂດ. ເອີ ໂດຍ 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 ເອົາ ກິນນ້ຳເດີນີ້. ເອົາ ກິນ ກິນຕາມສະບາຍ ເຮົາມີນ້ຳແລ້ວ. ມີແລ້ວບໍ່? ໂດຍ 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 ອໍ ອັນນີ້ສວນບໍ່? ເຮືອນເລີຍນະ. ຖຽງ ຖຽງຕັງໂກ ຖຽງຕັງໂກ. ແມ່ນ. ອໍ ມາປຸກເຮືອນ ມາຢູ່ສວນ ມາຢູ່ໄຮ່ ເຮັດໄຮ່ເຮັດສວນຢູ່ພີ້ ມາຢູ່ພີ້. ເອີ ແມ່ນ ນີ້ແຫຼະ ບ້ານແນ່ຢູ່ຕັງໂກ ເຈົ້າຂອງເພິ່ນນີ້ແຫຼະ. ອໍ ສະບາຍດີ ສະບາຍດີ ເຈົ້າຂອງຖຽງເນາະ. ແມ່ນ. ໂດຍ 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 ຮູ້ຈັກຢູ່ບໍ່ ເຮົາເວົ້າພາສາຜູ້ໄທກໍຟັງໄດ້ເນາະ. ເອີ ໄດ້. ຜູ້ບາງຄົນກໍມີໄດ້ເນາະ. ໂອ້ ມາຢູ່ພີ້ເປັນປະຈຳເລີຍ. ແມ່ນ ຢູ່ນີ້ແຫຼະ. ອໍ ເມືອບ້ານຢູ່ບໍ່? ບ້ານກໍເມືອຢູ່ດອກ. ອໍ ຢູ່ຕັງໂກບ້ານເນາະ. ແມ່ນ ອັນນີ້ຖຽງ ອັນນີ້ຖຽງ ມາເຮັດສວນລະແມ່ນມາຢູ່ພີ້ ຢູ່ພີ້ເລີຍ. ຢູ່ນີ້ເລີຍຫັ້ນແຫຼະ. ອໍ ຢູ່ນີ້ເລີຍເນາະ ເປັນບ້ານເປັນເຮືອນເລີຍເນາະ. ແມ່ນ. ອໍ ເດ້ ມາຢູ່ເຂົາເຈົ້າປູກກາເຟເດີ ຂໍອະນຸຍາດຍ່າງເລາະທາງຫຼັງກ່ອນເດີ. ໄດ້ ໄດ້ ໄດ້. ເອີ ເອົາ ນີ້ໆ ມາຢູ່ປຶບເພິ່ນກະ ເຂົາເຈົ້າເຮັດໄປເລີຍແຖວນີ້ ປູກກາເຟພີ່ນ້ອງເອີຍ. ນີ້ ກາເຟນີ້ຍອມຮັບວ່າມັນງາມເດ້ ນີ້ ໄປເລີຍເຂົາເຈົ້າມາຢູ່ເລີຍນີ້ ເໝາະສຳລັບການປູກພືດຊະນິດຕ່າງໆ ຫັ້ນເດ້ ຫັ້ນເດ້ ປູກກາເຟໃບໃຫຍ່ໃບນ້ອຍມີໝົດ ແລ້ວກໍຢາງໂບງ ຕົ້ນໄມ້ກິນໝາກ ມີໜອງສະລ້ຽງປາ ອຸດົມສົມບູນເດ້. ນີ້ຕັ້ງເສົາເຮືອນກໍ່ໄວ້ແລ້ວນີ້ ຖືວ່າເປັນບ້ານຖາວອນເລີຍ ບ້ານເກົ່າບ້ານດັ້ງເດີມ ເຂົາເຈົ້າກໍປະໃຫ້ພໍ່ໃຫ້ແມ່ຢູ່ ລູກຫຼານແລ້ວກໍມາຢູ່ນີ້ເດ້. ອ້າວ ບ້ານເກົ່າບ້ານແກ່ຂອງເຂົາ ບ້ານພໍ່ບ້ານແມ່ເຂົາເຈົ້າ ບ້ານດັ້ງເດີມເຂົາເຈົ້າກໍຄືບ້ານຕັງໂກທຸກຄົນ. ໃນປີກ່ອນໆ ຂ້ອຍກັບບ່າວກີໂຕຍ ແລ້ວກໍບ່າວຄົມເຜົ່າກະໂດ ໄປຖ່າຍຣີວິວໃຫ້ທຸກຄົນໄດ້ເບິ່ງແລ້ວ ໄປຖ່າຍທຳແລ້ວນະ. ອັນນີ້ຄືເປັນພຽງສວນເຂົາເຈົ້າ ໃນເມື່ອກ່ອນແລ້ວມັນເປັນປ່າ ເປັນພູເຂົານະ ແລ້ວກໍເສັ້ນທາງສາຍນີ້ກໍຍັງບໍ່ທັນມີໃນເມື່ອກ່ອນ ແລະ ຊາວບ້ານນີ້ກໍມາຢູ່ມີສວນແລ້ວ ແລະ ເມື່ອມີເສັ້ນທາງມາແບບນີ້ແລ້ວ ເຂົາເຈົ້າກໍເລີຍມາປູກອາຄານບ້ານເຮືອນຢູ່ນີ້ ເປັນບ້ານໃໝ່ຂອງເຂົາ ເປັນບ້ານນັ້ນຫຼັງທີສອງຂອງເຂົານະ. ຜູ້ບາງຄົນກໍມາຢູ່ນີ້ແບບຖາວອນ ກໍປຸກເຮືອນຢູ່ແບບນີ້ແຫຼະທຸກຄົນ. ມີໄຟຟ້າກໍບາງຄົນກໍ ບາງຫຼັງຄາເຮືອນກໍໄດ້ໃຊ້ ແລ້ວກໍຫຼາຍໆຫຼັງຄາເຮືອນກໍຍັງບໍ່ທັນໄດ້ໃຊ້ໃດ໋ ກໍຢູ່ໄປແບບນີ້ແຫຼະ. ການສື່ສານຂອງເຂົາກໍສ່ວນຫຼາຍກໍເບິ່ງໂລກໂຊຊຽວ ເບິ່ງອອນລາຍຕ່າງໆ ກໍເບິ່ງຜ່ານຈານດາວທຽມ ເບິ່ງທີວີ ເບິ່ງບ້ານເລາະບ້ານໂລກ ແລ້ວເບິ່ງນີ້ແຫຼະ ເບິ່ງໂທລະທັດ ບ້ານຂ້ອຍເອີ້ນໂທລະທັດ ພີ່ນ້ອງຊາວໄທກໍທີວີຫັ້ນແຫຼະທຸກຄົນ. ການໄປການມາ ການຄ້າການຂາຍກໍຄືທຸກຄົນໄດ້ເຫັນ ເຂົາເຈົ້າຫາເຄື່ອງປ່າຂອງດົງ ແລ້ວກໍອອງເສື້ອກະຜ້າ ຍ່າງເຮົາຕົວເມືອງພຸ້ນລະ ເພື່ອຍ່າງເລາະຕາມຫ້າງຮ້ານຕ່າງໆຂາຍໄດ໋. ເຮືອນເລີ່ມມີອາຫານການກິນ ເຂົາເຈົ້າກໍຊື້ເອົາຜັກເອົາຫຍ້າ ກິນໄປໃນແຕ່ລະມື້ ຂາຍໄປໃນແຕ່ລະມື້. ການຫາເງິນຂອງເຂົາຄ່ອນຂ້າງລຳບາກນະ. ຢູ່ນີ້ແຫຼະ ຜູ້ເຖົ້າກໍຢູ່ເຮືອນ. ຕ່ວ່າເຂົາເຈົ້າດຸໝັ່ນນີ້ ບໍ່ ຟືນເຕັມກອງຕະລາງເລີຍ ຟືນ. ບ້ານສວນ ບ້ານສວນ ກິນເຂົ້າແລ້ວບໍ່? ແລ້ວ ກິນແລ້ວເນາະ. Ăn rồi ເນາະ. Ăn rồi. ອໍ ໄດ້ອາຫານເພິ່ນເລີກິນມື້ນີ້? Không có, không có, không có gì ກິນ không có canh. ບໍ່ມີອາຫານ? ບໍ່ມີ. ອໍ ບ່າຍຍາມມີນ້ຳຈາ. ອໍ ຕົ້ມຫຍັງນັ້ນ? ຕະກະລອງ. ອໍ ກະລອງ. ຕະກະລອງ. ໂອ້ ຕົ້ມເຂົ້າ ບໍ່ແມ່ນໂດຍເນາະ? ບໍ່. ອໍ ຢູ່ຜູ້ດຽວ. ມະນະ ມະນະ. ອໍ ອັນນີ້ຖຽງເນາະ ບໍ່ໄດ້ເມືອບ້ານ không có về nhà. Không. Đây luôn. Ở đây luôn. ໂອ້ ຄົກອີ່ພໍ່ຄັກເນາະ ຄົກເນາະ. ອັນນີ້ອີ່ພໍ່ເອີ້ນຫຍັງອັນນີ້? ພາສາກະໂດເອີ້ນຫຍັງ? ຕຸປັນ ຕຸປັນ ຕະປັນ ຕຸປັນ ຕຸປັນ ໂຕປັນ. ໂຕປັນລະແມ່ນອັນນີ້ ໂຕປັນກលោះຕຽວ ໂຕປັນກលោះຕຽວ. ເຮັດເອງເນາະ ຕະເບີມ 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 ຕະເບີມລະແມ່ນເຮັດເອງ ບໍ່ໄດ້ເຮັດຜະລິດຈາກໂຮງຈັກໂຮງງານ ບໍ່ໄດ້ຊຽນຈາກເຟີນີເຈີ ເອົາຜ້າມາກະທະເອົາຈັ່ງຊີ້. ອໍ ອັນນີ້ຄືຄົກເພິ່ນ ເພິ່ນຕຳແຈ່ວ. ກິນນ້ຳລະກິນນ້ຳລັອກ. ນ້ຳລັອກ. ອໍ ນ້ຳກັ່ນຕອງນີ້ ນ້ຳດື່ມນີ້ ໄປຕັກເອົານ້ຳຈາກຫ້ວຍຈາກຮ່ອງມາ ແລ້ວກໍກັ່ນຕອງຈາກນີ້ ແລ້ວກໍຕົ້ມກິນນຳ. ຕະກົວະງ່ອຍໜຶ່ງ. ບາງເທື່ອກໍກິນເລີຍ. ອໍ ຍາມໜາວມາແຕ່ລະໜາວເນາະພໍ່ເນາະ. ອີ່ພໍ່ຮູ້ຈັກພາສາລາວຫຼາຍຢູ່ບໍ່? ບໍ່. ຮູ້ນ້ອຍໆ. Biết ít ít. Ít thôi, biết ít thôi. Biết ít thôi ລະຮູ້ນ້ອຍໆ. ຮູ້ນ້ອຍໆ. ສະໄໝແຕ່ກີ້ມີແຕ່ຫວຽດນາມ ເວົ້າຫວຽດນາມລະໄດ້ເນາະ. Việt Nam, Việt Nam thì được. ໜ້ອຍໆ tiếng Lào ລະ ít ít. Ít. ເອົາ ອີ່ພໍ່ເພິ່ນກໍເວົ້າໄດ້ໜ້ອຍໜຶ່ງ ພາສາລາວ ຈັກສະບາຍດີເນາະ. ເອົາ ເພິ່ນຢູ່ເຮືອນຜູ້ດຽວມື້ນີ້. ໂອ້ ເຮືອນລູກເຮືອນຫຼານເຈົ້າກໍຢູ່ຕາມນີ້ແຫຼະພີ່ນ້ອງ. ປຸກບ້ານເຮືອນສ່ວນຫຼາຍກໍເປັນອ້າຍເປັນນ້ອງ ພີ່ນ້ອງດຽວກັນ. ອໍ ຈາປະນາຍແຫຼະ ຈາປະນາຍ. ອໍ ກິນບັກໝີ່ເນາະ. ອຽມເອີຍເນາະ ອຽມ ອຽມ ອຽມ. ເບິ່ງນີ້ກະພ້າ ອາຈ້ອຍ ອາຈຸຍ ອາຈ້ອຍ ອາຈ້ອຍ. ບໍ່ແມ່ນອາແຕະ ອາແຕະ ອາແຕະ ໂຕນີ້ອາແຕະ ໂຕນີ້ລະອາແຕະ ໂຕນີ້ລະອາຈ້ອຍ ອາຈ້ອຍ ອາຈ້ອຍ. ອໍ ໂຕກະຍັງນ້ອຍໆລະອາຈຸຍ. ໂອ້ ເບິ່ງ ຈ້າປານໃດ ຈ້າ ກິນ ກິນຕາມສະບາຍ ກິນແຊບໆເລີຍ. ອໍ ພາກັນນັ່ງກິນແບບນີ້ເລີຍເນາະ. ອີ່ແມ່ຍັງບໍ່ຮອດເຮືອນເນາະ? ບໍ່ຮອດ. ຢູ່ຮອດ ກິນປານາຍກ່ອນຈັ່ງເມືອເນາະ. ເວີຍ ແວ່ກິນບັກໝີ່ ແລ້ວກະຍ່າງເມືອ ເພື່ອຊິຮອດມາບ້ານລາວ ກໍບ້ານຜູ້ໃດ ບ້ານອາວ້າວ. ໄມ່ຕັ້ງ ໄມ່ຕັ້ງຈຸບໃຫ້ຈັບອັນນີ້. ຈຸບ ຈຸບ ຈຸບມາອີ ຈາປານາຍ. ຕະປີໄດຢູ່ນີ້ເນາະ. ໂອ້ ຕະປີໄດລະເຮັດໄຮ່ ອາຊີບເຮັດໄຮ່ເຮັດສວນ. ມື້ລະຝົນຕົກມາກໍຊ່ວຍເອົາບັງຈາ. ກິນໜໍ່ໄມ້. ເອົາ ກິນກັນແຊບໆເນີ. ຈາອຽມໆ ອຽມ ອຽມລະຄືແຊບ. ຢູ່ໃນຂອບເຂດບ້ານອັນນີ້ນີ້ ເຂົາເອີ້ນວ່າຖຽງນາຕາງໂກ ຈະມີແມ່ນ້ຳຫ້ວຍພຸ້ນລະບຸ. ໂຄນີ້ກະງາມໄປແບບເອກະລັກເລີຍນະ ຊາວກໍໄມ່ໄດ້ສູງ ເພາະວ່າເຂົາເຮັດເພື່ອປີເລີກະແສນ້ຳມັນໄຫຼແຮງ ນ້ຳຖ້ວມອະ ເພື່ອມັນໄຫຼຜ່ານໄປດີ ຢ້ານກິ່ງໄມ້ ຢ້ານຮອນໄມ້ມາຕົກຄ້າງຢູ່ນີ້ ເຂົາເຈົ້າກໍເລີຍເຮັດແບບນີ້ນະ. ແລ້ວກໍມີບ່ອນແຄບບ່ອນກວ້າງ ກໍເປັນເອກະລັກຂອງໝູ່ບ້ານເຂົາອີກ. ໂຂນີ້ຈະ ນີ້ເດ້ ສຳລັບບ່ອນເວລາລົດເຮົາມາເຈີກັນສວນທາງກັນ ແລ້ວກໍແມ່ນຫຼີກກັນຢູ່ນີ້ຫັ້ນເດ້. ນີ້ໄດ໋ ມີບ່ອນກວ້າງຢູ່ນີ້. ນີ້ເດ້ ແມ່ນ້ຳແຖວນີ້ສ່ວນຫຼາຍກໍເປັນນ້ຳທີ່ໄຫຼມາຈາກພູເຂົາ ສະນັ້ນ ຜ່ານກ້ອນຂີ້ຫີນ ຜ່ານຫີນມາ ມັນໄຫຼລອດເຕີຫີນມາ ສະນັ້ນແມ່ນ້ຳນີ້ກະຈະໃສຕະຫຼອດເລີຍໄດ໋. ນອກຈາກເວລາທີ່ ຊ່ວງທີ່ເວລາຝົນຕົກ ເມືອງສະໝວຍໃນປັດຈຸບັນນີ້ກະ ຂອບເຂດເມືອງສະໝວຍນີ້ ຝົນຟ້າກໍໄມ່ທັນແລະ ເຖິງຂັ້ນວ່າພາຍຸເຮົາທຸກຄົນ. ກໍເປັນຝົນຕົກແບບທຳມະດາ ກໍເລີຍນ້ຳມັນກໍຍັງໃສຢູ່. ຂອບເຂດບໍລິເວນນີ້ທຳມະຊາດງາມ. ຊາວບ້ານຈະລົງມາອາບນ້ຳຢູ່ນີ້ ສະເພາະຄຸ້ມຖຽງນາບ້ານຕັງໂກເພິ່ນ ບ້ານໃໝ່. ບ້ານໃໝ່ໂຕນີ້ ບ້ານທີ່ເຂົາເຈົ້າມາຢູ່ນີ້ກໍຈະເປັນເນື້ອທີ່ສວນເຂົາເຈົ້ານີ້ ຈະເປັນບ້ານຂອບເຂດບ້ານລະວາເໜືອໄດ໋ ບ້ານລະວາເໜືອແຫຼະ. ກາຍບ້ານລະວາເໜືອກໍຈະເປັນບ້ານພິນອາທຸກຄົນ. ເອົາ ສຽງນົກສຽງໜູຮ້ອງໃນຍາມເຊົ້າ ຄຶ້ມຟ້າຄຶ້ມຝົນພີ່ນ້ອງເອີຍ. ຂ້ອຍມາເຫັນແລ້ວຂ້ອຍມັກໃນທຳມະຊາດນະ ຂ້ອຍມັກໃນຄວາມງາມ. ຕື່ນມື້ເຊົ້າມາເຮົາໄດ້ສຳຜັດກັບອາຍນ້ຳເມາະ ອາຍຝົນ ຝົນຝອຍ ຝົນອຸຍໃນຍາມເຊົ້າໆ ແລ້ວກໍເຮົາໄດ້ເຫັນວິຖີຊີວິດຂອງຊົນເຜົ່າປາໂກະ ຊົນເຜົ່າກະໂດ ທີ່ອອງກະພ້າຍ່າງເລາະຕາມຖະໜົນຫົນທາງ ເລາະຂາຍພືດຜັກ ເລາະຂາຍເຄື່ອງປ່າຂອງດົງ ຕາມເຮືອນຄົນຕ່າງໆນະ. ມັນກໍເປັນວິຖີຊີວິດທີ່ເຮົາໄມ່ເຄີຍເຫັນ. ຄືວ່າມື້ນີ້ເຮົາເດີນທາງມາແຕ່ເມືອງສະໂມຍມາຮອດຈຸດທີ່ຂ້ອຍຢູ່ນີ້ກໍປະມານຢູ່ 5 ຫຼັກ ກໍໄມ່ໄກເດ້ ຫ່າງໄກຈາກເທດສະບານເມືອງ ກໍພໍດີໄປພໍດີມາ. ຜູ້ບາງຄົນກະ ຊາວບ້ານເຂົາກະໄດ້ອອງກະພ້າຍ່າງຕາມທາງນີ້ແຫຼະ ໄປຂາຍຜັກ ຂາຍມະອຶມະແຕງ. ບາງຄົນກະໄດ້ເຄື່ອງປູກມາຈາກໄຮ່ກະເອົາໄປຂາຍຕົວເມືອງພຸ້ນແຫຼະ ເກັບຫ້າເກັບສິບໃນແຕ່ລະມື້ ແຕ່ລະມື້ ເຂົ້າເຊົ້າກໍບໍ່ທັນກິນນະ. ຄືສາມແມ່ລູກທີ່ຍ່າງມາແຕ່ເມືອງ ທີ່ຂ້ອຍເອົາຂະໜົມກັບນ້ຳດື່ມໃຫ້ເຂົາເຈົ້າ ເຂົາເຈົ້າຍ່າງໄກປະມານ 8 ຫຼື ຂ້ອຍເບິ່ງປະມານ 10 ຫຼັກ ຍ່າງໄປເລື້ອຍໆຕາມທາງຢາງ ທາງດຳ. ແຕ່ວ່າຂອບເຂດນີ້ນີ້ເປັນພູດອຍ ເປັນເມືອງພູດອຍ ແຕ່ວ່າລະບົບເສັ້ນທາງນີ້ ເສັ້ນທາງເຂົາເຈົ້າຄັກໄດ໋ ມີປູຢາງໄປຈົນຮອດເຂດຊາຍແດນຫວຽດນາມ. ອັນນີ້ຄືການພັດທະນາຢູ່ໃນຊົນນະບົດຂອງຂອບເຂດຊົນນະບົດລາວໃຕ້ເຮົາ ເຖິງວ່າເສັ້ນທາງໄປມາສະດວກສະບາຍ ແຕ່ວ່າມີບາງບ່ອນກໍປາສະຈາກບໍ່ໄດ້ ມັນກໍຄືເສັ້ນທາງທີ່ທຸລະກັນດານ ເນື່ອງຈາກວ່າຕ້ອງມີລົດຂົນສົ່ງສິນຄ້າໄປມາ ມັນຕ້ອງມີລົດບັນທຸກໜັກ ມັນກໍເສັ້ນທາງມັນກໍໄດ້ເປ່ເພໄປນຳແດ່. ກໍມີຕິທຸກຄົນ ອີງຕາມສະພາບຄວາມເປັນຈິງ ຕາມດິນຟ້າອາກາດໃນແຕ່ລະທ້ອງຖິ່ນ. ແຖວນີ້ມັນ 4 ເດືອນແດດ 8 ເດືອນຝົນ ນ້ອຍເດືອນນະທີ່ຈະແດດເຕັມຮ້ອຍເລີຍ ນອກຈາກເດືອນ 4 ເດືອນ 5 ຫຼືເດືອນ 6 ປະມານ 3 ເດືອນປະມານນີ້ ອາກາດແດດແຖວນີ້ນະ ອາກາດຮ້ອນອົບເອົ້າແບບບ້ານເຮົານະ. ມານອນຢູ່ແຖວນີ້ມີຕ້ອງເປີດແອທຸກຄົນ ມີຕ້ອງຊື້ແອ ມີແອຈາກທຳມະຊາດ. ເຮົານອນບ້ານພັກນີ້ ຫ້ອງພັດລົມກະຫ້ອງໜຶ່ງຢູ່ໃນລາຄາ 250,000 ກີບແລ້ວທຸກຄົນເອີຍ ໄດ໋ ກະສ່ຳດຽວກັບນອນຫ້ອງແອຢູ່ແຖວບ້ານເຮົາ ຄວາມເຢັນຄວາມໜາວໄດ໋. ເອົາ ສຳລັບເລື່ອງເລົ່າມື້ນີ້ກໍມີເພິ່ນຫຼາຍ ວິດີໂອເຮົາມັນຍາວ ເຮົາກໍຂໍໂຈະຄລິບຢູ່ທີ່ໂຂ ແລ້ວກໍໂຈະຄລິບຢູ່ທີ່ທຳມະຊາດງາມໆແຫ່ງນີ້ ເອົາມາຝາກພໍ່ແມ່ພີ່ນ້ອງຕາມເຄີຍ. ຜູ້ໃດບໍ່ທັນມາເມືອງສະໂມຍກໍສາມາດເຂົ້າມາຕິດຕາມຮັບຊົມລາຍການຂອງບ່າວສີຫອມ ທີມງານຊົນນະບົດ ພົບກັນຄືເກົ່າຄືເດີມຫັ້ນລະ ຢູ່ໃນເວລາ 17 ໂມງທຸກຄົນເອີຍ. ເອົາ ໂຊກດີລ່ຳລວຍ ບາດນີ້ເຮົາຊິໄດ້ເດີນທາງໄປພຸ້ນແຫຼະ ມຸ່ງໜ້າເຂົ້າສູ່ໝູ່ບ້ານລຶກລັບ ເຮົາໄປເລື້ອຍໆ ເຮົາໄປເນີໆພຸ້ນ. ມີສັນຍານໃນວິດຕະນີ້ ຖືວ່າ no ຄວາມແພຣມ ມີສັນຍານ. ເອົາ ບໍ່ເປັນຫຍັງ ບາຍບາຍ.